ບຸນຕຸດສົງການ ຫຼື ບຸນປີໃໝ່ລາວ ສົ່ງທ້າຍປີເກົ່າ ພ.ສ. 2568 ແລະ ຕ້ອນຮັບປີໃໝ່ ພ.ສ. 2569 ທີ່ຈະໝູນວຽນມາບັນຈົບຄົບຮອບອີກວາລະໜຶ່ງ, ເຊິ່ງເປັນງານບຸນທີ່ຍິ່ງໃຫຍ່ຂອງປວງຊົນລາວທັງຊາດ ທີ່ສືບທອດປະຕິບັດກັນມາຢ່າງຍາວນານ, ໂດຍແຕ່ລະປີກໍຈະສັບປ່ຽນໝູນວຽນກັນໄປຕາມວັນທີຕ່າງໆ ພາຍໃນເດືອນເມສາ ຫຼື ເດືອນ 5 ລາວ, ເຊິ່ງປີນີ້ແມ່ນກົງກັບວັນທີ 14 ຫາ 16 ເມສາ 2026 ທີ່ຈະໄດ້ມີການສະເຫຼີມສະຫຼອງພ້ອມພຽງກັນທົ່ວປະເທດ. ສະນັ້ນ, ເນື່ອງໃນວັນສຳຄັນຂອງຊາດ ກໍຄືບຸນປີໃໝ່ລາວທີ່ຈະມາເຖິງນີ້, ດ້ວຍຄວາມເປັນຫ່ວງເປັນໃຍຈາກພະມະຫາເຖລະ ໃນຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ຄວາມເມດຕາສຳພາດໂດຍພະອາຈານບຸນເສີຍ ເຜົ່າພາສິດ, ຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວ, ຮອງຫົວໜ້າກຳມາທິການສາທາລະນຸປະການສູນກາງ, ເຈົ້າອະທິການວັດໂນນຂີ້ເຫຼັກ ກໍໄດ້ສະແດງຄວາມເປັນຫ່ວງເປັນໃຍ ແລະ ຝາກຝັງເຖິງປະຊາຊົນຊາວລາວ ກໍຄືຊາວພຸດທົ່ວປະເທດ ຈົ່ງພ້ອມກັນສະເຫຼີມສະຫຼອງປີໃໝ່ລາວຢ່າງມີສະຕິ ແລະ ປະຕິບັດຕາມຮີດຄອງປະເພນີໃຫ້ມີຄວາມສວຍງາມ ແລະ ເປັນລະບຽບຮຽບຮ້ອຍ. ເນື່ອງໃນດິຖີປີໃໝ່ລາວ ພ.ສ. 2568 ຈ.ສ. 1388 ນີ້ ໄດ້ວຽນມາບັນຈົບຄົບຮອບອີກວາລະໜຶ່ງ ກໍຖືວ່າເປັນບຸນຢູ່ໃນຮີດ 12 ຂອງຄົນລາວຊາວພຸດໃນຂອບເຂດທົ່ວປະເທດ ຫຼື ຄົນລາວຊາວພຸດຢູ່ຕ່າງປະເທດ ໄດ້ມີຄວາມເປັນອັນເອກະພາບ ເປັນອັນໜຶ່ງອັນດຽວກັນ ແລະ ເປັນບຸນຢູ່ໃນຮີດ 12 ທີ່ຕິດພັນກັບວິຖີຊີວິດຂອງຄົນລາວຊາວພຸດ ຕັ້ງແຕ່ຄັ້ງບູຮານຈົນຮອດປັດຈຸບັນນີ້. ຖືວ່າເປັນບຸນໜຶ່ງທີ່ເຕົ້າລວມຄວາມສະໝານສາມັກຄີ ແລະ ກໍເປັນບຸນໜຶ່ງທີ່ມີຄວາມໝາຍຄວາມສຳຄັນ ແລະ ກໍເປັນບຸນໜຶ່ງທີ່ສະແດງອອກເຖິງຄວາມອ່ອນນ້ອມຖ່ອມຕົນ ບໍ່ວ່າແຕ່ທັງພະສົງສາມະເນນ ອອກຕົນຍາດໂຍມ ທຸກຂົງເຂດໃນຂອບເຂດທົ່ວປະເທດ. ຖືວ່າຮອດບຸນສົງການປີໃໝ່ລາວນີ້ ກໍມີຄວາມເບີກບານມ່ວນຊື່ນເປັນກໍລະນີພິເສດ. ຕ່າງຄົນຕ່າງທ່ານກໍໄດ້ເອົາໃຈໃສ່. ຖືວ່າເປັນບຸນທີ່ກະຕືລືລົ້ນ ແລະ ເປັນບຸນໜຶ່ງທີ່ມີຄວາມໝາຍຄວາມສຳຄັນ ມີການຜູກພັນລະຫວ່າງຍາດຕິພີ່ນ້ອງ ລູກຫຼານ ພໍ່ແມ່ປະຊາຊົນບັນດາເຜົ່າໃນຂອບເຂດທົ່ວປະເທດ ກໍມີຄວາມກະກຽມຕຽມພ້ອມໃນງານບຸນສົງການນີ້ ຫຼືວ່າບຸນປີໃໝ່ລາວນີ້ ກໍຖືວ່າເວົ້າໄດ້ວ່າເປັນບຸນທີ່ມີຄວາມໝາຍຄວາມສຳຄັນ, ເປັນບຸນທີ່ມີຄວາມສາມັກຄີ, ເປັນບຸນທີ່ສະແດງເຖິງກະຕັນຍູກະຕະເວທີ, ຄວາມຮູ້ບຸນຄຸນຕໍ່ຜູ້ຫຼັກຜູ້ໃຫຍ່. ດັ່ງເຮົາທ່ານທັງຫຼາຍໄດ້ປະຕິບັດມາແຕ່ລະປີ ແຕ່ລະປີ ໃນເມື່ອຮອດລະດູການແລ້ວ ກໍຄືໃນປີນີ້ກໍເລີ່ມວັນທີ 14 15 ຮອດວັນທີ 16 ນີ້. ໃນວັນທີ 14 ຕາມຮີດຄອງປະເພນີ ຫຼືວ່າກິດຈະກຳໃນງານບຸນນີ້ ກໍມີການສົງນ້ຳພະພຸດທະຮູບ ແລະ ກໍໄດ້ຫຼາຍບ່ອນ ກໍຫຼາຍທີ່ ກໍຖືວ່າຕ່າງ ແຕ່ວ່າກິດຈະກຳໂຕນີ້ ຫຼືວ່າປະເພນີໂຕນີ້ ຕ່າງບ້ານ ຕ່າງເມືອງ ຕ່າງຮີດຄອງປະເພນີ ແຕ່ວ່າເຮັດບໍ່ຄືກັນ ແຕ່ວ່າລວມຈຸດລວມແລ້ວ ກໍຖືວ່າມີຄວາມມ່ວນຊື່ນລື່ນເລີງບັນເທີງໃຈ ໃນປີໜຶ່ງໄດ້ມາພົບໜ້າພໍ້ຕາກັນລະຫວ່າງພໍ່ແມ່ກັບລູກກັບຫຼານ ຜູ້ເຖົ້າຜູ້ແກ່ໄດ້ເຫັນລູກເຫັນຫຼານ ກໍເປັນການທີ່ຊື່ນມົກຊື່ນໃຈ ດີມົກດີໃຈຕໍ່ລູກຕໍ່ຫຼານທີ່ມາໄດ້ທຳບຸນຮ່ວມກັນ ໄດ້ມາທຳບຸນຮ່ວມຊາດ ມາຕັກບາດຮ່ວມກັນຈັ່ງຊີ້ ກໍຖືວ່າໃນເວລາກິນເຂົ້າສາມັກຄີເຊິ່ງກັນແລະກັນ ຖືວ່າເປັນບຸນໜຶ່ງທີ່ມີຄວາມຜູກພັນ ລະນຶກຄິດເຖິງບຸນຄຸນຂອງພໍ່ຂອງແມ່ເຫຼົ່ານີ້ເປັນຕົ້ນ. ດັ່ງນັ້ນ ໃນເມື່ອຮອດລະດູການແລ້ວ ກໍຕ່າງຄົນເຖິງຊິໄປຢູ່ຖິ່ນອື່ນ ກໍໄດ້ກັບລາວຕ່າວຄືນມາ ມາຫາພໍ່ມາຫາແມ່. ຖືວ່າຮອດລະດູການນີ້ ກໍຖືວ່າເປັນບຸນກໍລະນີພິເສດອັນໜຶ່ງທີ່ສະແດງເຖິງຄວາມອ່ອນນ້ອມຖ່ອມຕົນ ດັ່ງເຮົາທ່ານທັງຫຼາຍໄດ້ມີການຂໍບຸນຂໍຄຸນ ເອີ້ນວ່າຄຳວ່າສົມບັດສົມມາຄາລະວະ ຕໍ່ພໍ່ແມ່ຄູບາອາຈານ ຕໍ່ຜູ້ຫຼັກຜູ້ໃຫຍ່ໃນອົງກອນຕ່າງໆ ທັງພັກທັງລັດ ໃນຫ້ອງລະຫ້ອງການ ກໍໄດ້ມີການສົມມາຄາລະວະ ລະຫວ່າງຜູ້ນ້ອຍກັບຜູ້ໃຫຍ່ເນາະ ລະຫວ່າງຢູ່ຕາມຂົງເຂດວຽກງານຕ່າງໆ ກໍມີການສົມມາຄາລະວະ ຂໍບຸນຂໍຄຸນຕໍ່ຜູ້ຫຼັກຜູ້ໃຫຍ່. ເຮົາທ່ານທັງຫຼາຍໄດ້ໃຊ້ຄຳວ່າ ກາຍະກຳ ວະຈີກຳ ມະໂນກຳ ເຊິ່ງກັນແລະກັນ ແລະກໍຂໍຂະມາລາໂທດຕໍ່ກັນແລະກັນ ເພາະວ່າບາງສິ່ງບາງຢ່າງເຮົາໄດ້ຜິດໄດ້ພາດໄດ້ປະໝາດ ຕໍ່ພໍ່ແມ່ຄູບາອາຈານກໍດີ ຕໍ່ຜູ້ຫຼັກຜູ້ໃຫຍ່ກໍດີ ເຮົາກໍຈັ່ງມີຂັນຫ້າ ດອກໄມ້ທູບທຽນ ໄດ້ມາຂໍຂະມາລາໂທດສົມບັດສົມມາ ເພື່ອບໍ່ໃຫ້ເປັນກຳທີ່ເຮົາໄດ້ສະຫຼັ້ງພັ້ງພາດໄດ້ປະໝາດ ພໍ່ແມ່ຄູບາອາຈານ ດ້ວຍກາຍກໍດີ ວາຈາກໍດີ ດ້ວຍໃຈກໍດີ ຮູ້ກໍດີ ບໍ່ຮູ້ກໍດີ ເຈດຕະນາກໍດີ ບໍ່ໄດ້ເຈດຕະນາກໍດີ ເຮົາກໍຈຶ່ງມີຂັນດອກໄມ້ທູບທຽນມາສົມບັດສົມມາ. ທີນີ້ຄືນຫຼັງໄປບໍ່ຊ່າງຍ່າງບໍ່ງາມ ໄດ້ຢຽບທີ່ຕ່ຳ ໄດ້ຢ່ຳທີ່ສູງ ໄດ້ຖິ້ມຂອງກາຍໜ້າ ໄດ້ຖິ້ມຜ້າກາຍຕາ ໄດ້ວາຈາບໍ່ຄ່ອງ ໄດ້ຢື້ຢອງເທິງຫົວ ຈັ່ງຊີ້ ເຫຼົ່ານີ້ເປັນຕົ້ນ. ຄຳເວົ້າຄຳຈາ ບາງທີເຮົາໄດ້ຕອບຖ້ອຍຖຽງຄວາມ ໄດ້ເວົ້າສຽງແຂງ ໄດ້ແຮງຄຳເວົ້າຕໍ່ພໍ່ແມ່ຄູບາອາຈານ ຫຼືວ່າຕໍ່ຜູ້ຫຼັກຜູ້ໃຫຍ່. ເມື່ອຮອດລະດູການນີ້ ເຮົາຈຶ່ງມີຂັນດອກໄມ້ທູບທຽນມາສົມບັດສົມມາ ຂໍບຸນຂໍຄຸນນຳພໍ່ແມ່ຄູບາອາຈານ ເພື່ອຂໍມາລາໂທດໃຫ້ເພິ່ນ ບໍ່ໃຫ້ເປັນບາບ ບໍ່ໃຫ້ເປັນກຳສິ່ງທີ່ເຂົາທຳມາ. ເຫຼົ່ານີ້ເພື່ອໃຫ້ຈິດໃຈຂອງເຮົາເບີກບານ ມ່ວນຊື່ນ ສະຫວ່າງໄສວ ໃນການທຳມາ ໃນການເຮັດວຽກເຮັດງານສືບຕໍ່ໄປ. ສຳລັບການສະເຫຼີມສະຫຼອງບຸນປີໃໝ່ລາວ ນອກຈາກປະຕິບັດຕາມຮີດຄອງປະເພນີທີ່ສືບທອດກັນມາແຕ່ບູຮານນະການແລ້ວ, ຍັງຢາກໃຫ້ທຸກຄົນໄດ້ຄຳນຶງເຖິງລະບຽບກົດໝາຍ, ໂດຍສະເພາະກົດລະບຽບຈະລາຈອນທາງບົກ ແລະ ແຈ້ງການຂໍ້ຫ້າມຕ່າງໆ ເພື່ອຮ່ວມກັນສະເຫຼີມສະຫຼອງຢ່າງເບີກບານມ່ວນຊື່ນ ແລະ ປອດໄພ, ຫຼຸດຜ່ອນການເກີດອຸບັດຕິເຫດຕາມທ້ອງຖະໜົນ. ກິດຈະກຳຕັກບາດຖວາຍພະໄຕປິດົກ ແລະ ຖວາຍຜ້າປ່າສາມັກຄີ ເພື່ອສົມທົບທຶນສ້າງກຸຕິພະສົງທີ່ວັດໂພນທອງວະນາລາມ ບ້ານໂພນໂຮມ ເມືອງບຸນເໜືອ ແຂວງຜົ້ງສາລີ ໄດ້ຈັດຂຶ້ນໃນມື້ແຮມ 7 ຄ່ຳ ເດືອນ 5 ລາວ ພ.ສ. 2569 ກົງກັບວັນທີ 9 ເມສາ ຄ.ສ. 2026. ຝ່າຍສົງນຳໂດຍພະອາຈານ ດວງຈັນ ວົງພາສີ ປະທານອົງການພຸດທະສາສະໜາສຳພັນລາວ ແຂວງຜົ້ງສາລີ, ຕາງໜ້າການນຳພັກລັດ ເຂົ້າຮ່ວມມີທ່ານ ສົມພາບ ດາລາຈັກ ເລຂາພັກເມືອງບຸນເໜືອ, ຄອບຄົວການນຳ ພ້ອມອົງການປົກຄອງເມືອງ ແລະ ບ້ານໂພນໂຮມ, ພຸດທະສາສະໜາສະນິກະຊົນຊາວແຂວງ ເຂົ້າຮ່ວມທຳບຸນນຳ. ພິທີເລີ່ມຕົ້ນດ້ວຍການແຫ່ພະໄຕປິດົກ ແລະ ຜ້າປ່າສາມັກຄີ, ເຊິ່ງແມ່ນເປັນການປົກປັກຮັກສາ ແລະ ເສີມສ້າງຂະຫຍາຍມູນເຊື້ອວັດທະນະທຳທາງພຸດທະສາສະໜາ ເພື່ອຮັກສາໄວ້ຂະໜົບທຳນຽມ, ຮີດຄອງປະເພນີອັນດີງາມ, ເຊິ່ງເປັນມູນມໍລະດົກວັດທະນະທຳອັນລ້ຳຄ່າຂອງປວງຊົນລາວ ໃຫ້ຍືນຍົງຄົງຄຸນຄ່າຢູ່ຄູ່ກັບຄົນລາວ ກໍຄືຊາດລາວຕະຫຼອດໄປ. ແລະ ອີກດ້ານໜຶ່ງກໍເພື່ອເປັນການປຸກລະດົມທຶນຈາກທຸກພາກສ່ວນຂອງສັງຄົມ ປະກອບສ່ວນເຂົ້າໃນການພັດທະນາວັດວາອາລາມ, ໂດຍສະເພາະແມ່ນການສົມທົບທຶນສ້າງກຸຕິພະສົງຈຳນວນ 10 ຫ້ອງ. ຈາກນັ້ນໄດ້ມີການຕັກບາດຢາດນ້ຳຖວາຍສັງຄະທານຕາມຮີດຄອງປະເພນີທີ່ດີງາມຂອງຄົນລາວ ທີ່ເຄີຍປະຕິບັດມາແຕ່ດຶກດຳບັນ, ກໍເພື່ອອຸທິດບຸນກຸສົນໃຫ້ແກ່ອົງພະພຸດທະເຈົ້າ ແລະ ເພື່ອອຸທິດບັນພະບຸລຸດ, ເປັນການສ້າງບຸນກຸສົນ ແລະ ແຜ່ສ່ວນກຸສົນໃຫ້ກັບຍາດຕິພີ່ນ້ອງຜູ້ທີ່ລ່ວງລັບໄປແລ້ວໃຫ້ຮັບຮູ້ ແລະ ມາຕ້ອນຮັບໂຈມເອົາ. ພ້ອມນີ້ກໍເພື່ອເປັນການປົກປັກຮັກສາ ແລະ ເສີມຂະຫຍາຍຮີດຄອງປະເພນີທີ່ເຄີຍສືບທອດກັນມາແຕ່ບູຮານນະການ, ທັງເປັນການເຕົ້າໂຮມຄວາມສາມັກຄີໃຫ້ເປັນປຶກແຜ່ນ, ຮັກສາໄດ້ວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດລາວເຮົາ ທີ່ເຄີຍສືບທອດກັນມາ ໃຫ້ຢູ່ຄຽງຄູ່ກັບຊາວລາວທີ່ເກີດໃໝ່ໃຫຍ່ລຸນ ໄດ້ສືບທອດ ແລະ ເສີມຂະຫຍາຍມູນເຊື້ອດັ່ງກ່າວໃຫ້ມີຄວາມຍືນຍົງຕະຫຼອດໄປ, ທັງສະແດງໃຫ້ເຫັນເຖິງເອກະລັກຮີດຄອງປະເພນີ, ມູນເຊື້ອວັດທະນະທຳອັນດີງາມ. ໃນວັນທີ 5 ເມສາ 2026 ທີ່ຜ່ານມານີ້, ຢູ່ທີ່ວັດໂຊກຄຳ, ບ້ານໂຊກຄຳ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ ໄດ້ຈັດງານແຫ່ປຶ້ມພະໄຕປິດົກ ສະບັບພາສາບາລີ ແລະ ພາສາລາວ, ພ້ອມທັງຕັ້ງກອງຜ້າປ່າສາມັກຄີ, ໂດຍການນຳພາຂອງພະອາຈານ ບູນ ບຸດທະວົງ ເຈົ້າທິການວັດໂຊກຄຳ ພ້ອມດ້ວຍຄະນະສົງ ຮ່ວມກັບອຳນາດການປົກຄອງບ້ານ ແລະ ໄດ້ຮັບຄວາມເມດຕາເຂົ້າຮ່ວມເປັນປະທານພິທີ ໂດຍພະອາຈານໃຫຍ່ປະລິນຍາເອກ ດຳລົງ ພິມມະຈັກ ຮອງປະທານສູນກາງອົງການພຸດທະສາສະໜາສຳພັນ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຫົວໜ້າກຳມາທິການການຕ່າງປະເທດສູນກາງ, ມີບັນດາພະເຖລານຸເຖລະ, ເຈົ້າພາບເຈົ້າສັດທາ ແລະ ອອກຕົນຍາດໂຍມເຂົ້າຮ່ວມ. ພາຍໃນງານໄດ້ມີການເຕົ້າໂຮມເຈົ້າພາບເຈົ້າສັດທາ ອອກຕົນຍາດໂຍມຊາວພຸດ ຮ່ວມພິທີຕັກບາດຢາດນ້ຳຕັ້ງແຕ່ 7 ໂມງເຊົ້າ ກ່ອນຈະກ້າວເຂົ້າສູ່ພິທີແຫ່ປຶ້ມພະໄຕປິດົກ ແລະ ກອງຜ້າປ່າສາມັກຄີ ອ້ອມພຸດທະສີມາສາມຮອບ ກ່ອນນຳຖວາຍແກ່ພະສົງ. ເພື່ອນຳເອົາວັດຖຸປັດໄຈຈາກການເຮັດບຸນ ນຳໄປກໍ່ສ້າງຫ້ອງສະໝຸດ ແລະ ທີ່ພັກສົງຕາມຈຸດປະສົງ. ມື້ນີ້ທີ່ວັດໂຊກຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ ວັນທີ 5 ເມສາ ປີ 2026 ໄດ້ມີກິດຈະກຳທຳບຸນຂຶ້ນໜຶ່ງປາງ. ໃນບຸນໜຶ່ງປາງນີ້ມີເນື້ອໃນໃຈຄວາມສຳຄັນກໍຄື ໜຶ່ງ ແມ່ນບຸນຖວາຍປຶ້ມພະໄຕປິດົກຈຳນວນສອງສະບັບ, ມີທັງສະບັບພາສາລາວ ແລະ ພາສາປາລີ ລວມກັນເປັນ 90 ເຫຼັ້ມ. ພ້ອມກັນນັ້ນກໍຍັງມີການຖວາຍຜ້າປ່າສາມັກຄີ ເພື່ອສົມທົບທຶນສ້າງກຸດອາຄັນຕຸກະ ຕ້ອນຮັບພະສົງສາມະເນນທີ່ສັນຈອນມາຈາກທິດທັງສີ່ ເພື່ອມາພັກມາເຊົາ ແລະ ກໍໄດ້ຖວາຍຫໍທຳມາດ ພ້ອມດ້ວຍຕັ້ງກອງບຸນອຸທິດຫາບູລະພາຈານ ກໍຄືພະອາຈານສົມຊາຍ ບຸນຍະປະສິດ ອະດີດເຈົ້າທິການວັດໂຊກຄຳທີ່ໄດ້ຈາກໄປແລ້ວ. ດັ່ງນັ້ນໃນມື້ນີ້ກໍຖືວ່າໄດ້ຮັບສັດທາຈາກຄອບຄົວເມືອງວົງ, ຄອບຄົວແມ່ແສງມະນີເມືອງວົງ ໄດ້ມາເປັນເຈົ້າພາບຫຼັກ, ເຈົ້າສັດທາເຄົ້າໃນການຕັ້ງບຸນຂຶ້ນໃນຄາວຄັ້ງນີ້. ຖືວ່າກິດຈະກຳໃນຄາວຄັ້ງນີ້ ຖືວ່າເຫັນມວນຊົນອອກຕົນຍາດໂຍມຊາວພຸດ ໄດ້ມາຮ່ວມອະນຸໂມທະນາ, ໄດ້ມາເປັນເຈົ້າພາບຕົ້ນບາລະມີ, ມາເປັນເຈົ້າພາບໂຮງທານ ແລະກະຫຼາຍໆອັນຫຼາຍໆແນວ, ຖືວ່າມາຮ່ວມບຸນຮ່ວມກຸສົນສ້າງສົມຄຸນງາມຄວາມດີໃນມື້ນີ້ ຖືວ່າມາກໜ້າຫຼາຍຕາ ແລະ ວັດໂຊກຄຳເຮົາກະສະຖານທີ່ການປະດັບປະດາກະເອົາແບບລາວໆ ໄດ້ເຫັນແພຕະໂລ້ ຫຼືວ່າແພຂາວມ້າ ຫັດຖະກຳສີໄມ້ລາຍມືຂອງບັນດາຊົນເຜົ່າຜູ້ໄທເຮົາ ໄດ້ທີ່ອາດຕະມາໄດ້ນຳມາຈາກບ້ານເກີດຂອງອາດຕະມາເອງ ແລະ ສິ່ງທີ່ສຳຄັນມື້ນີ້ ສາຍທານສັດທາອອກຕົນຍາດໂຍມໄດ້ມາຮ່ວມ ມາເພາະມາໂມໃນມື້ນີ້ ມາສັ່ງສົມຄຸນງາມຄວາມດີ ມາສ້າງບຸນໃນມື້ນີ້ ຖືວ່າໄດ້ບຸນຫຼາຍສາຍຍາວ ໄດ້ມາເຮັດ ໄດ້ມາທຳ ຄົນລາວຊາວພຸດ ໄດ້ເຮັດຕາມຮີດ ເຮັດຕາມຄອງ ໃນການສັ່ງສົມຄຸນງາມຄວາມດີ. ຖືວ່າມາຮອດນີ້ ພິທີການທຳບຸນຖວາຍພະໄຕປິດົກ, ຕູ້ໃສ່ພະໄຕປິດົກ, ຫໍທຳມາດ, ຜ້າປ່າສາມັກຄີໃນຄາວຄັ້ງນີ້ ກໍຖືວ່າໄດ້ຮັບທຶນສັດທາອອກຕົນຍາດໂຍມມາຈຳນວນໜຶ່ງ. ຕໍ່ໄປອາດຕະມາພາບກໍຈະດຳເນີນການນຳທຶນທີ່ໄດ້ຈາກສັດທານາວາດອອກຕົນຍາດໂຍມໄປສືບຕໍ່ໃນການສ້າງສາພັດທະນາໃນສິ່ງກໍ່ສ້າງທີ່ກຳລັງດຳເນີນການ ນະ ປັດຈຸບັນນີ້ເພື່ອໃຫ້ສຳເລັດ. ດັ່ງນັ້ນໃນທ້າຍທີ່ສຸດນີ້ ອາດຕະມາພາບກໍຢາກບອກວ່າ ຂໍມີຄວາມປາບປື້ມຍິນດີ ຊື່ນອົກຊື່ນໃຈ ທີ່ເຫັນອອກຕົນຍາດໂຍມຄົນລາວຊາວພຸດທັງຫຼາຍ ໄດ້ມາຮ່ວມອະນຸໂມທະນາບຸນກຸສົນນຳຄະນະສົງວັດໂຊກຄຳໃນມື້ນີ້. ດັ່ງນັ້ນໃນທ້າຍທີ່ສຸດ ອາດຕະມາພາບກໍບໍ່ມີຫຍັງທີ່ຈະຕອບບຸນແທນຄຸນຂອງບັນດາທ່ານເຈົ້າພາບ, ກໍມີແຕ່ຄຳອວຍໄຊໃຫ້ພອນໃຫ້ແກ່ທ່ານເຈົ້າພາບ, ອອກຕົນຍາດໂຍມ ຄູບາອາຈານເບິດທຸກຜູ້ທຸກຄົນ ທຸກໝູ່ທຸກເຫຼົ່າທີ່ມາຮ່ວມອະນຸໂມທະນາບຸນໃນມື້ນີ້ ຈົ່ງມີແຕ່ຄວາມຜາສຸກຮົ່ມເຢັນ ແລະ ເນື່ອງໃນວິຖີປີໃໝ່ຈະມາຮອດມາເຖິງນີ້ ອາດຕະມາກໍຂໍອຳນວຍອວຍໄຊພອນອັນປະເສີດໃຫ້ແກ່ສັດທາຍາດໂຍມທັງຫຼາຍ ຈົ່ງມີສະຕິໃນການໄປການມາ, ມີສຸຂະພາບເຂັ້ມແຂງແຂງແຮງ, ມີຄວາມປັກກຸ້ມຊຸ່ມເຢັນໃນເຮືອນໃນຊານ ຄອບຄົວເຮືອນຊານຢູ່ເຢັນເປັນສຸກ, ຢູ່ຊຸ່ມກິນເຢັນ, ສຸກຮັ່ງມັ່ງມີ, ສຸກກາຍສຸກໃຈ. ຂໍໃຫ້ຈະເລີນດ້ວຍອາຍຸ ວັນນະ ສຸຂະ ພະລະ ທຸກທິພາລາຕິການ ດ້ວຍທົ່ວກັນທຸກທ່ານທຸກຄົນເທີນ. ສຳລັບເຈົ້າພາບເຈົ້າສັດທາທີ່ຖວາຍປຶ້ມພະໄຕປິດົກໃນຄັ້ງນີ້ ແມ່ນຄອບຄົວຂອງແມ່ແສງມະນີ ເມືອງວົງ, ທ່ານນາງບຸນທະວີ ພົມມະຈັນ, ທ່ານແສງທອງ ພົມມະຈັນ ແລະ ທ່ານນາງດາວຊອນ ນາກບຸນຕາ ທີ່ໄດ້ຮ່ວມກັນເປັນເຈົ້າພາບເຈົ້າສັດທາຖວາຍປຶ້ມພະໄຕປິດົກ ແລະ ຕັ້ງກອງບຸນ ເພື່ອອຸທິດສ່ວນບຸນກຸສົນໄປຫາພະອາຈານສົມຊາຍ ບຸນຍາປະສິດ ອະດີດເຈົ້າອະທິການວັດໂຊກຄຳ ທີ່ເພິ່ນໄດ້ມໍລະນະພາບໄປແລ້ວ. ໂອ້ ງານບຸນເທື່ອນີ້ແມ່ໄດ້ເຮັດຜ້າປ່າ ເຄນຖວາຍຜ້າປ່າ ກອງອັດຖາສາມກອງ, ຜ້າປ່າໜຶ່ງກອງ, ຫໍພະມາດໜຶ່ງອັນ ແລ້ວກະປຶ້ມພະໄຕປິດົກສອງຊຸດ 90 ຫົວ ຖວາຍແກ່ວັດໂຊກຄຳ. ມີຄວາມພາກພູມໃຈ ດີໃຈຫຼາຍທີ່ໄດ້ກິນໄດ້ທານ ໄດ້ທຳນ້ຳກະທຳບຸນໃນງານບຸນປາງນີ້ເນາະ. ຂໍໃຫ້ບຸນກຸສົນທີ່ວ່າພວກຂ້າພະເຈົ້າທຳນີ້ ຂໍໄປຮອດໄປເຖິງທ່ານພະອາຈານສົມຊາຍ ບຸນຍາປະສິດ ແລ້ວກະ ຍາດຕິພີ່ນ້ອງທີ່ລ່ວງລັບໄປແລ້ວ ແລ້ວກະໃນປີໃໝ່ນີ້ຂໍອວຍໄຊອວຍພອນໃຫ້ຍາດໂຍມ ຫຼື ປະຊາຊົນທົ່ວປະເທດລາວລະ ຈົ່ງປະສົບຄວາມສຸກ ຄວາມສະບາຍ ຄວາມຈະເລີນ ແລ້ວກະໃຫ້ຮັ່ງມີທຸກທົ່ວໜ້າເໝິດສູ່ຄົນເນາະ. ສາທຸ ສາທຸ. ວັດໂຊກຄຳນັບໄດ້ວ່າເປັນວັດແຫ່ງໜຶ່ງທີ່ເກົ່າແກ່, ສ້າງຕັ້ງມາແລ້ວຫຼາຍສິບປີ ແລະ ມີເຈົ້າອະທິການວັດມາແລ້ວຫຼາຍອົງ ທີ່ນຳພາຊາວພຸດທະສາສະນິກະຊົນ ກໍຄືຊາວບ້ານໂຊກຄຳ ສ້າງສາພັດທະນາວັດວາອາຮາມ ຈົນມີຄວາມຈະເລີນຮຸ່ງເຮືອງຂຶ້ນ ແລະ ກາຍເປັນສູນລວມຈິດໃຈຂອງຊາວບ້ານທີ່ເດີນທາງມາທຳບຸນ ແລະ ກາບໄຫວ້ຕະຫຼອດມາ. ຜ່ານມາບ້ານເຮົາຫັ້ນມີຄວາມສາມັກຄີສູງ ບຸນແຕ່ລະຄັ້ງ ຈັ່ງຊັ້ນ ເປັນຕົ້ນແກ່ບຸນປະຈຳ ບຸນພະເວດ ບຸນກະຖິນ ຈັ່ງຊີ້ກໍບໍ່ໄດ້ຂາດ. ຖືວ່າປະຊາຊົນພົນລະເມືອງ ປະຊາຊົນທັງຫຼາຍນີ້ຢູ່ໃນບ້ານນີ້ກະມີຈິດໃຈເອື້ອເຟື້ອກັນ ມີຄວາມສາມັກຄີເນາະ. ຄືວ່າຕອນນີ້ ປີນີ້ວັດນີ້ເພິ່ນບໍ່ໄດ້ເອົາອັນບຸນພະເວດ ເພາະບ້ານມີສອງວັດ ເພິ່ນຕົກໃສ່ວັດພຸ້ນ ວັດໃໝ່ໂຊກຄຳ ແຕ່ວ່າເພິ່ນມາເຮັດໂຕນີ້ ອາຈານຫັ້ນນະ ເປັນຕົ້ນກະເພິ່ນຖວາຍພະໄຕປິດົກ ແລ້ວກະຂອງອັດຖະບໍລິຂານ ຜ້າປ່າ ກະຖືວ່າຂ້າພະເຈົ້າເຫັນວ່າປະຊາຊົນພົນລະເມືອງຢູ່ໃນບ້ານນີ້ກະຕຸ້ມລຸມກັນດີ ມັນກະຜ່ານພົ້ນໄປໄດ້ດີ ກະຖືວ່າເຫຼື້ອມໃສເນາະ. ຂ້າພະເຈົ້າໃນນາມການຈັດຕັ້ງບ້ານຊຸດນີ້ ກະຖືວ່າເຂົາເຈົ້າກະມາປົກກະຕິ ຜູ້ອັນນັ້ນເນາະ ເປັນວ່າແຕ່ວຽກອັນຈຳເປັນນັ້ນບໍ່ໄດ້ມາ ການຈັດຕັ້ງບ້ານນີ້ເຂົ້າຮ່ວມປົກກະຕິນີ້ເນາະ ແຕ່ລະຄົນຫັ້ນນະ ແລ້ວກະໄດ້ລະດົມຂົນຂວາຍຫັ້ນນະ ເພາະວ່າແນໃສ່ສ້າງຫໍກາເຟເພິ່ນນີ້ ເປັນກຸຕິນ້ຳ ເປັນກາເຟຫັ້ນນະ ຖືວ່າມູນຄ່າມັນກໍສູງວ່າຊັ້ນຊະ. ມາເບິ່ງຜົນງານໂຕນີ້ ແລ້ວມື້ນີ້ກໍຄືວ່າຊິແລ້ວບັດນີ້ ອາດຊິແລ້ວ ຖືວ່າດີ. ກ່ຽວກັບປະຫວັດບ້ານໂຊກຄຳ ແຕ່ຂ້າພະເຈົ້າໃນນາມແນວລາວສ້າງຊາດ ແລ້ວກະຊິເວົ້າພໍເດົາໆເນາະ ໂຕມັນຮູ້ຫັ້ນນະ ເພາະວ່າໃນມາຢູ່ບ້ານນີ້ກໍ 1983 ແຕ່ມາຢູ່ບ້ານນີ້ ໄດ້ຮູ້ວ່າອາຈານສະຫຼັດເປັນຜູ້ກໍ່ຕັ້ງມາ ວັດມາແຕ່ທຳອິດເດ້ ທາດເພິ່ນກໍຢູ່ຫັ້ນນະ. ຈາກອາຈານສະຫຼັດ ແລ້ວກໍແມ່ນອາຈານບູລີ ມາເຖິງວັດຂອດສິມ ຈາກອາຈານບູລີກໍແມ່ນອາຈານສົມຊາຍ ຖືວ່າອາຈານສົມຊາຍນີ້ມີຜົນງານຫຼາຍ ກໍຫຼາຍປີເພິ່ນມາຢູ່ນີ້ຕັ້ງແຕ່ ໂອ້ຍ ຫຼາຍຫັ້ນແຫຼະ ເປັນຕົ້ນກະເປັນກຸຕິ ເປັນອັນນ່າ ອີ່ຫຍັງ ກຳແພງນີ້ນະ ເປັນ ອັນນີ້ກໍແມ່ນຂອງເພິ່ນເບິດ ວ່າຊັ້ນຊະ ເພິ່ນປະໄວ້ເນາະ. ຫຼັງຈາກເພິ່ນໄປແລ້ວ ເປັນເງິນທີ່ຍັງເຫຼືອແຫຼະ ແຕ່ເຮົາການຈັດຕັ້ງ ແລ້ວກໍເອົາມາສ້າງກຸຕິ ແລ້ວກໍປະຕູໂຂງ ແລ້ວກໍແພງນະ. ໃນວັນທີ 7 ເມສາ 2026 ທ່ານນາງ ທັດດາວອນ ສີກະເສີມຄຽມ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໃຫ້ຮູ້ວ່າ ໃນໄລຍະສະເຫຼີມສະຫຼອງບຸນປີໃໝ່ລາວປະຈຳປີ 2026 ຫ້ອງການອຸດສາຫະກຳ ແລະ ການຄ້າເກົ້າຕົວເມືອງ ແລະ ພະແນກອຸດສາຫະກຳ ແລະ ການຄ້າ ຈະໄດ້ລົງກວດກາຕິດຕາມລາຄາສິນຄ້າຢູ່ບັນດາຕະຫຼາດ, ຮ້ານມິນິມາດ ແລະ ຮ້ານສະດວກຊື້ຕ່າງໆ ເພື່ອຮັບປະກັນບໍ່ໃຫ້ເກີດການສວຍໂອກາດຂຶ້ນລາຄາສິນຄ້າ ແລະ ຄ່າບໍລິການ, ໂດຍສະເພາະແມ່ນການຄວບຄຸມລາຄາຕາມບັນຊີ ກ ລວມມີແປດປະເພດສິນຄ້າຄື ນ້ຳມັນເຊື້ອໄຟ, ອາຍແກັສຫຸງຕົ້ມ, ເຂົ້າສານໜຽວປະເພດ 2, ຊີ້ນໝູປະເພດ 1, ຊີ້ນໝູປະເພດ 2, ປານິນກະຊັງ, ໄຂ່ໄກ່ພັນປະເພດໄກ່ໄຂ່ພັນສາມສາຍເລືອດ ແລະ ສິນຄ້າຕາມບັນຊີ ຂ. ສິນຄ້າທີ່ນຳເຂົ້າປະເພດເຄື່ອງແຫ້ງ ເຊັ່ນ ນ້ຳປາ, ສະອິ້ວ, ແປ້ງນົວ ແລະ ອື່ນໆ. ຖ້າຫາກກໍລະນີພົບເຫັນມີການສວຍໂອກາດຂຶ້ນລາຄາຕາມລຳພັງໃຈ, ແມ່ນຈະໄດ້ປະຕິບັດມາດຕະການຕາມລະບຽບທີ່ໄດ້ກຳນົດໄວ້, ຈະປະສານສົມທົບກັບຂັ້ນເທິງ ແລະ ຊາຍແດນລະຫວ່າງແຂວງຕໍ່ແຂວງ ເພື່ອຄຸ້ມຄອງ ແລະ ສະກັດກັ້ນການເຄື່ອນຍ້າຍພືດ, ຜະລິດຕະພັນພືດທີ່ບໍ່ຖືກຕ້ອງຕາມລະບຽບການເຄື່ອນຍ້າຍເຂົ້າມາໃນນະຄອນຫຼວງວຽງຈັນ, ເປັນຕົ້ນແມ່ນການນຳເຂົ້າທີ່ບໍ່ໄດ້ຮັບອະນຸຍາດ. ໃນໄລຍະຜ່ານມາ, ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງ ຈັນ ສົມທົບກັບຫ້ອງການອຸດສາຫະກຳ ແລະ ການຄ້າເມືອງ ລົງຕິດຕາມກວດກາສະພາບລາຄາສິນຄ້າຢ່າງເປັນປົກກະຕິ, ເຫັນວ່າໄລຍະທ້າຍປີ 2025 ຫາເດືອນກຸມພາ 2026 ລາຄາສິນຄ້າແມ່ນຢູ່ໃນສະພາບປົກກະຕິ. ສະເພາະເດືອນກຸມພາ ຫາເດືອນມີນານີ້ ເຫັນວ່າປະເພດຊີ້ນໝູລາຄາ 80,000 ກີບ ຫາ 88,000 ກີບ, ປະເພດປານິນ 45,000 ກີບ ຫາ 49,000 ກີບ, ໄຂ່ໄກ່ 70,000 ກີບ ຫາ 75,000 ກີບ. ສຳລັບປະເພດພືດຜັກເປັນລະດູການຜະລິດ, ລາຄາໃນໄລຍະນີ້ກໍຫຼຸດລົງ ແລະ ໃນໄລຍະລາຄານ້ຳມັນເຊື້ອໄຟມີການປັບເພີ່ມຂຶ້ນນີ້ ເຮັດໃຫ້ລາຄາສິນຄ້າມີການເໜັງຕີງ, ໂດຍສະເພາະສິນຄ້າປະເພດນຳເຂົ້າ ເຮັດໃຫ້ຄ່າຄອງຊີບເພີ່ມຂຶ້ນ, ເຊິ່ງສາເຫດແມ່ນມາຈາກຫຼາຍປັດໄຈ, ແຕ່ສິນຄ້າບາງປະເພດກໍຍັງຄົງທີ່ຢູ່. ໂຄງການນີ້ເປັນສ່ວນໜຶ່ງຂອງແຜນພັດທະນາ 10 ປີຂອງບໍລິສັດເບຍລາວຈຳກັດ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ຂະແໜງອຸດສາຫະກຳ ແລະ ຄວາມຄ່ອງຕົວທາງດ້ານເສດຖະກິດຂອງ ສປປ ລາວ, ພ້ອມຂັບເຄື່ອນການເຕີບໂຕແບບຍືນຍົງໃນໄລຍະໃໝ່ຂອງນະຄອນຫຼວງວຽງຈັນ ກໍຄື ສປປ ລາວ. ເຊິ່ງພິທີເປີດໂຄງການດັ່ງກ່າວມີຂຶ້ນໃນວັນທີ 9 ເມສາ 2026 ໃຫ້ກຽດເຂົ້າຮ່ວມໂດຍທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ, ທ່ານ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ປະລິນຍາເອກ ນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ເຮນຣິກ ຈູນ ແອນເດີສັນ ຜູ້ອຳນວຍການໃຫຍ່ບໍລິສັດເບຍລາວຈຳກັດ ພ້ອມດ້ວຍບັນດາພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ທ່ານ ເຮນຣິກ ຈູນ ແອນເດີສັນ ໄດ້ກ່າວວ່າ ໂຄງການຂະຫຍາຍກຳລັງການຜະລິດບໍລິສັດເບຍລາວຈຳກັດໄລຍະທີ 1 ຫຼື LDP 1 ແມ່ນໄລຍະທຳອິດໃນແຜນພັດທະນາ 10 ປີຂອງບໍລິສັດເບຍລາວຈຳກັດ, ເຊິ່ງໄດ້ລວມເອົາການຍົກລະດັບໂຮງງານໃຫ້ມີຄວາມທັນສະໄໝຍິ່ງຂຶ້ນ, ເສີມຂະຫຍາຍພື້ນຖານໂຄງລ່າງ ແລະ ຄວາມຍືນຍົງ, ພ້ອມທັງລະບົບການຄຸ້ມຄອງນ້ຳທີ່ຮອງຮັບຄວາມຕ້ອງການຂອງການຜະລິດໃນອະນາຄົດ. ການຂະຫຍາຍກຳລັງການຜະລິດໃນຄັ້ງນີ້ ໄດ້ສ້າງຄວາມສຳເລັດໃນໄລຍະເວລາທີ່ເໝາະສົມ, ເນື່ອງຈາກຄວາມຕ້ອງການຂອງຜູ້ບໍລິໂພກເຄື່ອງດື່ມນ້ຳຫວານອັດລົມ ແລະ ນ້ຳດື່ມໃນປະເທດເພີ່ມຂຶ້ນຫຼາຍ, ໂດຍສະເພາະໃນຊຸມປີຜ່ານມາ ໄດ້ມີອັດຕາການເຕີບໂຕຢ່າງໄວວາ, ເຊິ່ງມີປັດໄຈຫຼັກມາຈາກກຸ່ມປະຊາກອນໄວໜຸ່ມທີ່ເພີ່ມຂຶ້ນ. ທ່ານ ເຮນຣິກ ຈູນ ແອນເດີສັນ ກ່າວອີກວ່າ LDP 1 ບໍ່ພຽງແຕ່ແມ່ນການຂະຫຍາຍກຳລັງການຜະລິດ, ແຕ່ສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນໃນໄລຍະຍາວຂອງພວກເຮົາໃນ ສປປ ລາວ ໃນການລົງທຶນເພື່ອຍົກລະດັບຂີດຄວາມສາມາດດ້ານການຜະລິດ, ປັບປຸງປະສິດທິພາບ ແລະ ສືບຕໍ່ປະກອບສ່ວນຢ່າງມີຄວາມໝາຍເຂົ້າໃນການພັດທະນາປະເທດຊາດ. ແກ່ນຫຼັກຂອງ LDP 1 ແມ່ນການຂະຫຍາຍສາຍການຜະລິດທີ່ທັນສະໄໝແບບຄົບວົງຈອນ, ມີຄວາມໄວສູງ, ສາມາດຜະລິດໄດ້ເຖິງ 45,000 ຕຸກຕໍ່ຊົ່ວໂມງ, ເຊິ່ງຮອງຮັບທັງການບັນຈຸພັນແບບກະປ໋ອງ ແລະ ກະຕຸກຢາງ PET ພາຍໃນລະບົບດຽວທີ່ມີປະສິດທິພາບສູງຂຶ້ນ. ສາຍການຜະລິດໃໝ່ນີ້ຈະຊ່ວຍເພີ່ມປະສິດທິພາບໃນການດຳເນີນງານ, ປັບປຸງປະສິດທິຜົນຂອງພະນັກງານ ແລະ ຊ່ວຍຄວບຄຸມຕົ້ນທຶນໃນການຜະລິດໃຫ້ດີກວ່າເກົ່າ, ເພື່ອຮັບປະກັນຄວາມສາມາດໃນການແຂ່ງຂັນໃນໄລຍະຍາວ, ດ້ວຍມູນຄ່າການລົງທຶນ 50.2 ລ້ານເອີໂຣ. LDP 1 ຖືເປັນການປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດຂອງ ສປປ ລາວ, ເຊິ່ງລວມມີສ້າງໂອກາດໃນການຈ້າງງານທີ່ເພີ່ມຂຶ້ນ, ສົ່ງເສີມຄວາມເຂັ້ມແຂງໃຫ້ຂະແໜງການຜະລິດພາຍໃນປະເທດ, ເພີ່ມຂີດຄວາມສາມາດໃນການປັບຕົວຂອງລະບົບຕ່ອງໂສ້ການສະໜອງສິນຄ້າ, ເພີ່ມການມອບພັນທະພາສີອາກອນໄລຍະຍາວໃຫ້ແກ່ລັດຖະບານ. ໂຄງການນີ້ໄດ້ນຳໃຊ້ເຕັກໂນໂລຊີທີ່ທັນສະໄໝທີ່ຊ່ວຍຫຼຸດຜ່ອນການຊົມໃຊ້ນ້ຳ, ໄຟຟ້າ ແລະ ພະລັງງານຄວາມຮ້ອນຕໍ່ໜ່ວຍການຜະລິດ. ໃນຂະນະດຽວກັນຍັງຊ່ວຍຫຼຸດຜ່ອນການປ່ອຍອາຍກາກບອນຜ່ານຂະບວນການຜະລິດພາຍໃນທີ່ມີປະສິດທິພາບຫຼາຍຂຶ້ນ. ນອກນີ້, ບໍລິສັດເບຍລາວຈຳກັດຍັງໄດ້ຮັບການຢັ້ງຢືນມາດຕະຖານລະດັບສາກົນໃນຫຼາຍດ້ານ, ເປັນຕົ້ນແມ່ນ ISO 9001:2015 ມາດຕະຖານສາກົນດ້ານຄຸນນະພາບສິນຄ້າ, ISO 22000:2018 ມາດຕະຖານສາກົນດ້ານຄວາມປອດໄພຂອງອາຫານ, ISO 14001:2015 ມາດຕະຖານສາກົນດ້ານການຄຸ້ມຄອງສິ່ງແວດລ້ອມ, ISO 45001:2018 ມາດຕະຖານສາກົນດ້ານການຄຸ້ມຄອງຄວາມປອດໄພຂອງສະຖານທີ່ເຮັດວຽກ. ທັງໝົດນີ້ແມ່ນເພື່ອຮັບປະກັນໃນການຜະລິດສິນຄ້າທີ່ມີຄຸນນະພາບທີ່ດີເລີດໄດ້ຢ່າງສະໝ່ຳສະເໝີ. ພ້ອມນັ້ນ, ບໍລິສັດເບຍລາວຍັງເປັນບໍລິສັດທຳອິດທີ່ໄດ້ຮັບ ແລະ ນຳໃຊ້ລະບົບບາໂຄດລາວພາຍໃຕ້ລະບົບ GS1 ເພື່ອຍົກສູງຄຸນນະພາບໃນການກວດສອບແຫຼ່ງທີ່ມາຂອງສິນຄ້າ, ຄວາມໂປ່ງໃສຂອງລະບົບຕ່ອງໂສ້ການສະໜອງສິນຄ້າ ແລະ ຄວາມພ້ອມໃນການສົ່ງ ອອກ ເພື່ອໃຫ້ສອດຄ່ອງກັບມາດຕະຖານການຜະລິດ ແລະ ການຄ້າຂອງໂລກ. ໂອກາດນີ້ ທ່ານ ສັນຕິພາບ ພົມວິຫານ ໄດ້ກ່າວວ່າ ການລົງທຶນທີ່ມີມູນຄ່າຫຼາຍກວ່າ 50,000 ເອີໂຣໃນຄັ້ງນີ້ ບໍ່ພຽງແຕ່ແມ່ນຜົນສຳເລັດອັນສະຫງ່າງາມ ແລະ ເປັນບາດກ້າວຂະຫຍາຍຕົວທີ່ສຳຄັນຂອງບໍລິສັດເບຍລາວຈຳກັດເທົ່ານັ້ນ, ແຕ່ມັນຍັງເປັນການຢັ້ງຢືນຢ່າງໜັກແໜ້ນເຖິງຄວາມເຊື່ອໝັ້ນຂອງນັກລົງທຶນ ທີ່ມີຕໍ່ສະພາບແວດລ້ອມການລົງທຶນຢູ່ ສປປ ລາວ. ລັດຖະບານຖືວ່າການຂະຫຍາຍຕົວຂອງທຸລະກິດໃນຄັ້ງນີ້ ແມ່ນໝາກຜົນແຫ່ງການຮ່ວມມືທີ່ເຂັ້ມແຂງລະຫວ່າງພາກລັດ ແລະ ພາກເອກະຊົນ. ທັງເປັນສັນຍານອັນດີທີ່ສົ່ງໄປເຖິງນັກລົງທຶນສາກົນໃຫ້ເຫັນວ່າ ສປປ ລາວ ຍັງຄົງເປັນປະເທດທີ່ມີສະຖຽນລະພາບ ແລະ ເປັນຈຸດໝາຍປາຍທາງຂອງການລົງທຶນໃນໄລຍະຍາວທີ່ໜ້າເຊື່ອຖື. ຈາກນັ້ນກໍໄດ້ມີພິທີຕັດແຖບຜ້າເປີດງານຢ່າງເປັນທາງການ. ພ້ອມນັ້ນບັນດາປະທານຄະນະປະທານກໍໄດ້ເຂົ້າຢ້ຽມຊົມໂຮງງານບໍລິສັດເບຍລາວຕື່ມອີກ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 6 ເມສາ 2026 ທີ່ນະຄອນຫຼວງຈັນ, ໂດຍການເປັນປະທານຂອງທ່ານ ຄຳລາວັນ ຈັນທາລາວັນ ປະທານອົງການກາແດງແຫ່ງຊາດລາວ, ມີຫົວໜ້າຫ້ອງການສະຖາບັນເລືອດແຫ່ງຊາດ, ຄະນະນຳອົງການກາແດງແຂວງ ແລະ ນະຄອນຫຼວງ, ມີຜູ້ຕາງໜ້າຈາກບັນດາກະຊວງ, ຜູ້ຕາງໜ້າສະຫະພັນກາແດງ ແລະ ຊີກວົງເດືອນແດງສາກົນປະຈຳບາງກອກ, ກາແດງສະວິດປະຈຳລາວ, ຄະນະຮັບຜິດຊອບໂຄງການແບບອອນລາຍ ແລະ ແບບເຊິ່ງໜ້າເຂົ້າຮ່ວມ. ທ່ານ ຄຳລາວັນ ຈັນທາລາວັນ ໄດ້ມີຄຳເຫັນກ່າວເປີດກອງປະຊຸມວ່າ, ກອງປະຊຸມແນະນຳແຜນການຈັດຕັ້ງປະຕິບັດໂຄງການສ້າງຄວາມເຂັ້ມແຂງໃຫ້ພະນັກງານອົງການກາແດງແຫ່ງຊາດລາວ ໃນວຽກງານການປະຖົມພະຍາບານໃນສາທາລະນະ ແລະ ຊຸມຊົນ. ໂຄງການໄລຍະທີ 3 ຄັ້ງນີ້ ແມ່ນເປັນການເປີດໂຄງການ ພ້ອມທັງແນະນຳແຜນຈັດຕັ້ງປະຕິບັດບັນດາກິດຈະກຳຢູ່ໃນໂຄງການ ທີ່ໄດ້ຮັບການຊ່ວຍເຫຼືອສະໜັບສະໜູນຈາກອົງການກາແດງຍີ່ປຸ່ນ ໂດຍຜ່ານສະຫະພັນກາແດງ ແລະ ຊີກວົງເດືອນແດງສາກົນ, ເຊິ່ງກິດຈະກຳດັ່ງກ່າວຈະໄດ້ຈັດຕັ້ງປະຕິບັດຢູ່ໃນ 17 ແຂວງ ແລະ ນະຄອນຫຼວງຈັນ. ເປົ້າໝາຍເພື່ອສ້າງຄວາມເຂັ້ມແຂງດ້ານວຽກງານການປະຖົມພະຍາບານຂອງອົງການກາແດງແຫ່ງຊາດລາວ ແລະ ສົ່ງເສີມໃຫ້ຄວາມຮູ້ແກ່ຊຸມຊົນ, ເຊິ່ງກອງປະຊຸມຄັ້ງນີ້ແມ່ນຈະໄດ້ພ້ອມກັນຮັບຟັງການສະເໜີບັນດາແຜນວຽກຂອງໂຄງການ, ພ້ອມທັງແລກປ່ຽນຄຳຄິດຄຳເຫັນກ່ຽວກັບການຈັດຕັ້ງປະຕິບັດກິດຈະກຳດັ່ງກ່າວໃນບັນດາແຂວງເປົ້າໝາຍ ເປັນຕົ້ນ ການຝຶກອົບຮົມຄູຝຶກປະຖົມພະຍາບານ, ການຝຶກອົບຮົມປະຖົມພະຍາບານໃຫ້ໂຮງຮຽນ, ການປະຊຸມຖອດຖອນບົດຮຽນ ແລະ ການຕິດຕາມປະເມີນຜົນໂຄງການ ເປັນຕົ້ນ. ພ້ອມນີ້, ທ່ານຍັງໄດ້ຮຽກຮ້ອງມາຍັງບັນດາຜູ້ເຂົ້າຮ່ວມກອງປະຊຸມໃນຄັ້ງນີ້ ຈົ່ງພ້ອມກັນແລກປ່ຽນ, ປະກອບຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອໃຫ້ການຈັດຕັ້ງປະຕິບັດກິດຈະກຳຂອງໂຄງການທີ່ໄດ້ຮັບການຊ່ວຍເຫຼືອໃນໂຄງການສ້າງຄວາມເຂັ້ມແຂງໃຫ້ພະນັກງານອົງການກາແດງແຫ່ງຊາດລາວ ໃນວຽກງານການປະຖົມພະຍາບານໃນສາທາລະນະ ແລະ ຊຸມຊົນໃນທ້ອງຖິ່ນ ໃຫ້ມີປະສິດທິພາບດີຂຶ້ນກວ່າເກົ່າ. ໃນໂຄງການນີ້, ອົງການກາແດງແຫ່ງຊາດລາວ ໄດ້ມີການຄົ້ນຄວ້າ ແລະ ສົມທົບກັບພາກສ່ວນທີ່ກ່ຽວຂ້ອງຂອງສູນກາງ ແລະ ທ້ອງຖິ່ນ ໄດ້ມີຄວາມເປັນເອກະພາບ ຄັດເລືອກເອົາບັນດາແຂວງເປົ້າໝາຍໃນຂອບເຂດທົ່ວປະເທດ. ດັ່ງນັ້ນ, ໃຫ້ບັນດາທ່ານເອົາໃຈໃສ່ດຳເນີນໄປດ້ວຍຄວາມຮັບຜິດຊອບ, ມີເນື້ອໃນທີ່ຄົບຖ້ວນ, ໜັກແໜ້ນ, ມີບັນຍາກາດເປັນກັນເອງ ແລະ ສອດຄ່ອງກັບສະພາບຄວາມເປັນຈິງຂອງແຕ່ລະທ້ອງຖິ່ນ, ບົນຫຼັກການ, ຕາມລະບຽບການ, ຂັ້ນຕອນ ແລະ ມີຄວາມເປັນເອກະພາບຂອງແຕ່ລະພາກສ່ວນທີ່ກ່ຽວຂ້ອງ ເພື່ອໃຫ້ບັນລຸຕາມຈຸດປະສົງ ຮ່ວມຂອງທ່ານ ແກ້ວວິສຸກ ໂສລະພົມ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ທ່ານ ສຸພົນ ຈັນທະວິໄຊ ຜູ້ອຳນວຍການໃຫຍ່ຂອງກຸ່ມບໍລິສັດລາວໂທລະຄົມ ແລະ ທ່ານ ມະໂນລິດ ຊຸມພົນພັກດີ ຫົວໜ້າກົມຄຸ້ມຄອງລະບົບການຊຳລະທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ອະລຸນນະເດດ ບານຈິດ ຜູ້ອຳນວຍການບໍລິສັດລາວໂມບາຍມັນນີຈຳກັດຜູ້ດຽວ, ທ່ານນາງ ດັງ ຕຽດ ຍຸງ ຈາກວີຊາ ເຄັນທຣີ ແມເນເຈີ ຂອງຫວຽດນາມ ແລະ ລາວ, ທ່ານ ສາຄອນ ຍໍພັນໄຊ ຜູ້ອຳນວຍການທະນາຄານຮ່ວມພັດທະນາມະຫາຊົນ ພ້ອມດ້ວຍຄະນະຜູ້ບໍລິຫານໃນເຄືອກຸ່ມບໍລິສັດລາວໂທລະຄົມ ແລະ ຄູ່ຮ່ວມທຸລະກິດເຂົ້າຮ່ວມ. ບໍລິສັດລາວໂມບາຍມັນນີ ສະໂຕ CO. Ltd ຫຼື M-MONEY-X ເປັນຜູ້ໃຫ້ບໍລິການ e-wallet ຊັ້ນນຳໃນ ສປປ ລາວ ໄດ້ປະກາດເປີດຕົວການທົດລອງນຳໃຊ້ບັດ M-MONEY-X Visa Prepaid Card ພ້ອມກັບພັດທະນາ Visa Pay ເຂົ້າໃນແອັບ ໂດຍຮ່ວມມືກັບ Visa ຜູ້ນຳດ້ານການຊຳລະເງິນດິຈິຕອນລະດັບໂລກ, ໂດຍມີທະນາຄານຮ່ວມພັດທະນາມະຫາຊົນເປັນ Sponsoring Bank. ໂຄ ວາມຮ່ວມມືນີ້ມີເປົ້າໝາຍເພື່ອເລັ່ງການນຳໃຊ້ການຊຳລະເງິນດິຈິຕອນ ແລະ ສະໜັບສະໜູນການປ່ຽນຜ່ານຂອງລາວໄປສູ່ສັງຄົມບໍ່ໃຊ້ເງິນສົດ. MoneyX Visa Prepaid Card ແມ່ນວິທີການຊຳລະເງິນດິຈິຕອນແບບຄົບວົງຈອນ. ຜູ້ໃຊ້ສາມາດສ້າງ ແລະ ໃຊ້ບັດໄດ້ທັນທີໃນແອັບ ໂດຍບໍ່ຈຳເປັນຕ້ອງມີບັດຈິງ ແລະ ສາມາດໃຊ້ງານໄດ້ທົ່ວໂລກ. ນອກຈາກນີ້ກໍຍັງສຶກສາຄວາມເປັນໄປໄດ້ໃນການພັດທະນາ Visa Pay ເຮັດໃຫ້ການຊຳລະເງິນວ່ອງໄວ ແລະ ສະດວກຫຼາຍຂຶ້ນ ເຊັ່ນ ສະແກນ QR ເພື່ອຈ່າຍ, ແຕະເພື່ອຈ່າຍ ແລະ ຈ່າຍອອນລາຍ. ການເປີດຕົວນີ້ຈະຊ່ວຍໃຫ້ປະຊາຊົນລາວເຂົ້າເຖິງການບໍລິການການເງິນລະດັບໂລກ ແລະ ຫຼຸດການໃຊ້ເງິນສົດ. MoneyX ມຸ່ງໝັ້ນພັດທະນາລະບົບການເງິນດິຈິຕອນທີ່ປອດໄພ ແລະ ພິທີດັ່ງກ່າວໄດ້ຈັດຂຶ້ນໂດຍການເຂົ້າຮ່ວມຂອງທ່ານ ຂັນຕີ ສີລະວົງສາ ປະທານຄະນະກຳມະການປົກຄອງແຂວງເຊກອງ ແລະ ທ່ານ ທາຍ ດາຍງອກ ເລຂາພັກແຂວງຢາລາຍ ພ້ອມດ້ວຍຄະນະການນຳທັງສອງແຂວງເຂົ້າຮ່ວມ. ທ່ານ ພົດສະດາ ນິນທະນົນ ຫົວໜ້າພະແນກການຕ່າງປະເທດແຂວງເຊກອງ ໄດ້ລາຍງານວ່າ ໂຄງການກໍ່ສ້າງສຳນັກງານພະແນກການຕ່າງປະເທດຂອງແຂວງເຊກອງ ມີມູນຄ່າການລົງທຶນທັງໝົດ 15 ຕື້ດົງ, ເຊິ່ງແມ່ນຂອງຂວັນຈາກຄະນະພັກ, ອົງການປົກຄອງ ແລະ ປະຊາຊົນແຂວງບິງດິງ, ໂດຍໄດ້ໂຮມສອງແຂວງຢາລາຍ ບິງດິງ ເປັນແຂວງຢາລາຍໃນປັດຈຸບັນ. ໂຄງການໄດ້ລິເລີ່ມການກໍ່ສ້າງຕັ້ງແຕ່ວັນທີ 8 ເມສາ 2024 ແລະ ໄດ້ສຳເລັດການກໍ່ສ້າງໃນວັນທີ 31 ຕຸລາ 2025 ເຊິ່ງສຳນັກງານຫຼັງນີ້ເປັນອາຄານສອງຊັ້ນ, ມີ 12 ຫ້ອງ, ໃນນັ້ນມີແປດຫ້ອງເຮັດວຽກ, ມີໜຶ່ງຫ້ອງປະຊຸມ, ມີສີ່ຫ້ອງນ້ຳ ແລະ ມີເຄື່ອງໃຊ້ພາຍໃນຫ້ອງການຄົບຊຸດ. ໃນໂອກາດນີ້, ທ່ານ ຂັນຕີ ສີລະວົງສາ ຍັງໄດ້ມີຄຳເຫັນວ່າ ໂຄງການດັ່ງກ່າວແມ່ນເປັນໂຄງການສັນຍະລັກແຫ່ງການພົວພັນມິດຕະພາບ, ຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ການຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງແຂວງເຊກອງກັບແຂວງຢາລາຍ ທີ່ໄດ້ພົວພັນຮ່ວມມືກັນດ້ວຍດີຕະຫຼອດມາ. ໃນນາມຕາງໜ້າຄະນະພັກ, ອົງການປົກຄອງ ແລະ ປະຊາຊົນບັນດາເຜົ່າຂອງແຂວງເຊກອງ, ເວົ້າລວມເວົ້າສະເພາະພະນັກງານລັດຖະກອນພະແນກການຕ່າງປະເທດຂອງແຂວງ ສະແດງຄວາມຂອບອົກຂອບໃຈຢ່າງຍິ່ງຕໍ່ຄະນະພັກ, ອົງການປົກຄອງ ແລະ ປະຊາຊົນຊາວແຂວງຢາລາຍ ທີ່ໄດ້ໃຫ້ການຊ່ວຍເຫຼືອສະໜັບສະໜູນທຶນຮອນເຂົ້າໃນການກໍ່ສ້າງອາຄານຫຼັງນີ້ຈົນສຳເລັດ ເພື່ອອຳນວຍຄວາມສະດວກໃນການເຮັດວຽກ ເປັນບ່ອນປະສານງານພົວພັນຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດ. ຫ້ອງການ 202 ແມ່ທັບ 15 ບໍລິສັດຮ່ວມມືເສດຖະກິດ 385 ສສ ຫວຽດນາມ ໄດ້ຈັດກິດຈະກຳມອບຂອງຂວັນໃຫ້ກຳມະກອນ ແລະ ປະຊາຊົນພາຍໃນບໍລິສັດ ເນື່ອງໃນໂອກາດສົ່ງທ້າຍປີເກົ່າ ພ.ສ. 2568 ແລະ ຕ້ອນຮັບປີໃໝ່ ພ.ສ. 2569 ໂດຍການເຂົ້າຮ່ວມຂອງທ່ານ ສີໄລ ສີສະແຫວງສຸກ ຮອງປະທານຄະນະກຳມະການປົກຄອງແຂວງອັດຕະປື, ມີພັນເອກ ຫງວຽນ ແທງຈຸງ ເລຂາບໍລິສັດຮ່ວມມືເສດຖະກິດ 385 ສສ ຫວຽດນາມ, ມີຂະແໜງການທີ່ກ່ຽວຂ້ອງຂັ້ນເມືອງ, ບ້ານ, ຕະຫຼອດຮອດປະຊາຊົນພາຍໃນບ້ານຂອບເຂດຂອງບໍລິສັດເຂົ້າຮ່ວມດ້ວຍກັນ. ພັນເອກ ຫງວຽນ ແທງຈຸງ ໄດ້ກ່າວວ່າ ເນື່ອງໃນໂອກາດບຸນປີໃໝ່ລາວ ພ.ສ. 2569 ທີ່ຈະມາເຖິງ ຂອງປະຊາຊົນລາວບັນດາເຜົ່າ, ໃນນາມຄະນະພັກ, ຄະນະຜູ້ອຳນວຍການບໍລິສັດຮ່ວມມືເສດຖະກິດ 385 ຂໍອວຍພອນໄຊມາຍັງບັນດາທ່ານສະຫາຍຜູ້ແທນ, ພໍ່ແມ່ປະຊາຊົນທັງຫຼາຍ ແລະ ພະນັກງານກຳມະກອນ ຈົ່ງຕ້ອນຮັບບຸນປີໃໝ່ລາວດ້ວຍຄວາມເບີກບານມ່ວນຊື່ນ, ຄວາມອົບອຸ່ນ, ມີສຸຂະພາບເຂັ້ມແຂງ, ມີຄວາມຜາສຸກ ແລະ ປະສົບຜົນສຳເລັດໃນທຸກໜ້າທີ່ວຽກງານ. ຕະຫຼອດໄລຍະໃນປະຊຸມທີ່ຜ່ານມາ, ທາງບໍລິສັດຍາມໃດກໍໄດ້ຮັບຄວາມຊ່ວຍເຫຼືອ, ການຊີ້ນຳນຳພາ, ການປະສານສົມທົບຢ່າງໃກ້ຊິດ ແລະ ການຊ່ວຍເຫຼືອອັນລ້ຳຄ່າຈາກຄະນະພັກ, ອຳນາດການປົກຄອງແຂວງອັດຕະປື ກໍຄືພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ອົງການປົກຄອງເມືອງສາມັກຄີໄຊ, ກຳລັງປ້ອງກັນຄວາມສະຫງົບເມືອງ, ພ້ອມດ້ວຍຄະນະພັກ, ອຳນາດການປົກຄອງບ້ານຊອກ. ການຮ່ວມແຮງຮ່ວມໃຈດັ່ງກ່າວ ໄດ້ຊ່ວຍໃຫ້ບໍລິສັດຜັນຂະຫຍາຍບັນດາກິດຈະກຳການຜະລິດ, ທຸລະກິດຕິດພັນກັບການພັດທະນາເສດຖະກິດສັງຄົມໄດ້ເປັນຢ່າງດີ. ຊຸກຍູ້ວຽກງານໂຄສະນາ, ສຶກສາອົບຮົມ ແລະ ປຸກລະດົມໃຫ້ປະຊາຊົນປະຕິບັດຕາມແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ ແລະ ຂໍ້ກຳນົດຂອງທ້ອງຖິ່ນໄດ້ຢ່າງເຂັ້ມງວດ. ຜ່ານມານັ້ນກໍໄດ້ປະກອບສ່ວນເຂົ້າໃນການຍົກສູງຊີວິດການເປັນຢູ່ຂອງປະຊາຊົນ, ຮັກສາຄວາມສະຫງົບທາງດ້ານການເມືອງ, ຄວາມເປັນລະບຽບຮຽບຮ້ອຍໃນສັງຄົມຢູ່ຂອບເຂດທ້ອງຖິ່ນ. ພ້ອມນັ້ນກໍເປັນການສືບຕໍ່ເພີ່ມພູນຄູນສ້າງສາຍພົວພັນ, ຄວາມສາມັກຄີມິດຕະພາບແບບພິເສດ, ຄວາມຊື່ສັດບໍລິສຸດຜຸດຜ່ອງລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ. ໃນໂອກາດນີ້, ບໍລິສັດຮ່ວມມືເສດຖະກິດ 385 ໄດ້ມອບຂອງຂວັນໃຫ້ແກ່ພະນັກງານບ້ານ ແລະ ກຳມະກອນກອງຮ້ອຍ 2 ຈຳນວນ 61 ທ່ານ. ຈາກນັ້ນ, ບັນດາຄະນະນຳກໍໄດ້ຜັດປ່ຽນກັນມອບຂອງຂວັນໃຫ້ພະນັກງານບ້ານ ແລະ ກຳມະກອນກອງຮ້ອຍ 2 ພ້ອມທັງມີການຜູກແຂນເຊິ່ງກັນແລະກັນ ເພື່ອເປັນສິລິມົງຄຸນເນື່ອງໃນໂອກາດບຸນປີໃໝ່ລາວ. 8 ເມສາ 2026 ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ, ທ່ານ ອັດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ຮັບການຊ່ວຍເຫຼືອຈາກຫໍພິພິທະພັນສິລະປະລາວ ເຊິ່ງໄດ້ມອບເງິນຈຳນວນ 100 ລ້ານກີບ, ມອບໂດຍທ່ານນາງ ອາລິຍາ ໄຊຍາທິດ ຜູ້ບໍລິຫານ, ຜູ້ອຳນວຍການຫໍພິພິທະພັນສິລະປະລາວ. ນອກນັ້ນກໍຍັງມີດ່ານສາກົນມິດຕະພາບນະຄອນຫຼວງວຽງຈັນ ມອບເງິນຈຳນວນ 20 ລ້ານກີບ, ຊຶ່ງມອບໂດຍທ່ານ ດາວເພັດ ອາລຸນ ຫົວໜ້າດ່ານສາກົນຂົວມິດຕະພາບນະຄອນຫຼວງວຽງຈັນ ພ້ອມດ້ວຍຄະນະ. ການຊ່ວຍເຫຼືອຄັ້ງນີ້ ເພື່ອເປັນການປະກອບສ່ວນຊ່ວຍເຫຼືອໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກພາຍຸລະດູຮ້ອນທີ່ເກີດຂຶ້ນໃນຕອນແລງຂອງວັນທີ 22 ມີນາ 2026 ທີ່ຜ່ານມາ, ເຊິ່ງເກີດມີລົມແຮງ, ຝົນຕົກໜັກ ແລະ ມີໝາກເຫັບຕົກໃສ່ເຮືອນປະຊາຊົນຢູ່ເຂດເມືອງສີໂຄດຕະບອງ ແລະ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ສົ່ງຜົນກະທົບຢ່າງໜັກໜ່ວງຕໍ່ທີ່ຢູ່ອາໄສ ແລະ ຊັບສິນຂອງປະຊາຊົນ. ໂອກາດນີ້, ທ່ານ ອັດສະພັງທອງ ສີພັນດອນ ກໍໄດ້ຕາງໜ້າໃຫ້ອົງການປົກຄອງນະຄອນຫຼວງວຽງຈັນ ກໍຄືປະຊາຊົນທີ່ໄດ້ຮັບຜົນກະທົບ ກ່າວສະແດງຄວາມຂອບໃຈມາຍັງຫໍພິພິທະພັນສິລະປະລາວ ແລະ ດ່ານສາກົນຂົວມິດຕະພາບນະຄອນຫຼວງວຽງຈັນ ທີ່ໄດ້ໃຫ້ການຊ່ວຍເຫຼືອໃນຄັ້ງນີ້, ຊຶ່ງເງິນຈຳນວນດັ່ງກ່າວຈະນຳໄປແຈກຢາຍໃຫ້ປະຊາຊົນ ແລະ ໝູນໃຊ້ໃນການຊ່ວຍເຫຼືອບັນເທົາທຸກ, ພ້ອມທັງຈະນຳໃຊ້ເຂົ້າໃນການສ້ອມແປງເຮືອນຊານທີ່ເປ່ເພເສຍຫາຍ ໃຫ້ປະຊາຊົນທີ່ໄດ້ຮັບຜົນກະທົບຈາກພາຍຸດັ່ງກ່າວໃຫ້ດີຂຶ້ນ. ໃນວັນທີ 10 ເມສາ 2026 ຢູ່ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ, ບໍລິສັດຫາຍຫວ່ານອະສັງຫາລິມະຊັບຈຳກັດ ໄດ້ມອບເງິນຊ່ວຍເຫຼືອເພື່ອບັນເທົາທຸກໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບຕົກຢູ່ສອງເມືອງຂອງນະຄອນຫຼວງວຽງຈັນ, ເຊິ່ງເງິນທີ່ນຳມາມອບມີຈຳນວນ 50 ລ້ານກີບ, ໂດຍການມອບຂອງທ່ານ ຈອນນີ ແລະ ນາງ ຈິນຕະນາ ທະລັງສີ ຮອງອຳນວຍການບໍລິສັດ ຫາຍຫວ່ານອະສັງຫາລິມະຊັບຈຳກັດ ແລະ ກ່າວຮັບໂດຍທ່ານ ທະວີໄຊ ເມົາຊົມພູ ຮອງເລຂາຄະນະພັກນະຄອນຫຼວງວຽງຈັນ, ເຊິ່ງມີພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ໂອກາດນີ້ ທ່ານ ທະວີໄຊ ເມົາຊົມພູ ໄດ້ກ່າວສະແດງຄວາມຂອບໃຈຕໍ່ທາງບໍລິສັດຫາຍຫວ່ານອະສັງຫາລິມະຊັບ ທີ່ໄດ້ໃຫ້ການຊ່ວຍເຫຼືອຄັ້ງນີ້, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການຟື້ນຟູຊີວິດການເປັນຢູ່ຂອງປະຊາຊົນທີ່ໄດ້ຮັບຜົນກະທົບ ຈາກເຫດການພາຍຸໝາກເຫັບທີ່ເກີດຂຶ້ນໃນວັນທີ 22 ມີນາຜ່ານມາ. ເຫດການດັ່ງກ່າວໄດ້ສ້າງຄວາມເສຍຫາຍຢ່າງໜັກໜ່ວງຕໍ່ທີ່ຢູ່ອາໄສ ແລະ ຊັບສິນສ່ວນໂຕຂອງປະຊາຊົນ, ໂດຍສະເພາະແມ່ນຢູ່ໃນເຂດເມືອງສີໂຄດຕະບອງ ແລະ ເມືອງນາຊາຍທອງ. ການມອບເງິນຄັ້ງນີ້ບໍ່ພຽງແຕ່ເປັນການຊ່ວຍເຫຼືອດ້ານວັດຖຸເທົ່ານັ້ນ, ແຕ່ຍັງເປັນການສະແດງເຖິງຄວາມສາມັກຄີ ແລະ ຄວາມເປັນຫ່ວງເປັນໃຍຕໍ່ປະຊາຊົນບັນດາເຜົ່າ ໃນຍາມເກີດໄພພິບັດທາງທຳມະຊາດ. ສຳລັບເງິນທີ່ໄດ້ຮັບຈະນຳໄປໝູນໃຊ້ໃຫ້ເກີດປະໂຫຍດສູງສຸດ, ໂດຍສະເພາະສົມທົບເຂົ້າໃນການສ້ອມແປງເຮືອນຊານ, ໂຮງຮຽນ, ວັດ ແລະ ສະຖານທີ່ເປ່ເພເສຍຫາຍ. ເອົາບໍ່ຄັບ? ງານດັ່ງກ່າວໄດ້ຈັດຂຶ້ນໃນວັນທີ 8 ເມສາ 2026 ທີ່ເດີ່ນສະໜາມຫຼວງຂອງແຂວງ, ໂດຍການເຂົ້າຮ່ວມຂອງທ່ານ ດວງຕາ ໄຊວຸດ ປະທານຄະນະກຳມະການປົກຄອງແຂວງໄຊຍະບູລີ, ປະທານຄະນະກຳມະການດ້ານຄວາມປອດໄພທາງຫຼວງແຂວງໄຊຍະບູລີ, ມີກຳມະການພັກແຂວງ, ຫົວໜ້າ, ຮອງຫົວໜ້າພະແນກການ ພ້ອມດ້ວຍພະນັກງານຫຼັກແຫຼ່ງ, ນັກຮຽນ, ນັກສຶກສາເຂົ້າຮ່ວມດ້ວຍກັນ. ທ່ານ ດວງຕາ ໄຊວຸດ ໄດ້ກ່າວບາງຕອນສຳຄັນວ່າ, ການຈັດງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງປະຈຳປີ 2026 ໃນຄັ້ງນີ້ ເປັນການຢັ້ງຢືນເຖິງຄວາມເປັນຫ່ວງເປັນໃຍ, ຄວາມເອົາໃຈໃສ່ ແລະ ຄວາມຮັບຜິດຊອບຂອງລັດຖະບານ, ກໍຄືການນຳຂອງແຂວງໄຊຍະບູລີ ຕໍ່ວຽກງານດ້ານຄວາມປອດໄພທາງຫຼວງ ແລະ ທັງເປັນການຈັດຕັ້ງປະຕິບັດກົດໝາຍວ່າດ້ວຍການຈະລາຈອນທາງບົກ, ຍຸດທະສາດແຫ່ງຊາດດ້ານຄວາມປອດໄພທາງຫຼວງ ແລະ ມະຕິຂອງອົງການສະຫະປະຊາຊາດ ກ່ຽວກັບການປັບປຸງຄວາມປອດໄພທາງຫຼວງໃນທົ່ວໂລກ, ແນໃສ່ໂຄສະນາ, ສ້າງສະຕິ ແລະ ປູກຈິດສຳນຶກໃຫ້ປະຊາຊົນທຸກຊັ້ນຄົນທົ່ວສັງຄົມ ເຫັນໄດ້ໄພອັນຕະລາຍຂອງການລະເມີດກົດຈະລາຈອນ ເປັນຕົ້ນແມ່ນ ການຂັບຂີ່ລົດໄວ, ເກີດອຸບັດຕິເຫດ, ເຫັນໄດ້ຜົນກະທົບ ແລະ ດື່ມສິ່ງມຶນເມົາແລ້ວຂັບ, ບໍ່ປະຕິບັດຕາມກົດຈະລາຈອນ, ເຊິ່ງເປັນສາເຫດສ່ວນໃຫຍ່ໃນການເກີດອຸບັດຕິເຫດ, ເປັນຜົນສະທ້ອນຕໍ່ການດຳລົງຊີວິດຂອງສັງຄົມ, ຕໍ່ເສດຖະກິດ ແລະ ການພັດທະນາຂອງຊາດ. ເຊິ່ງແຕ່ລະປີ ອຸບັດຕິເຫດຕາມທ້ອງຖະໜົນຫຼວງ ເຊິ່ງສ້າງຄວາມເສຍຫາຍໃຫ້ແກ່ຊີວິດ ແລະ ຊັບສິນຂອງປະຊາຊົນເປັນຈຳນວນຫຼວງຫຼາຍໃນແຕ່ລະປີ, ປະລິມານພະຍານພາຫະນະທີ່ເພີ່ມຂຶ້ນ ຈຶ່ງເຮັດໃຫ້ມີອຸບັດຕິເຫດເກີດຂຶ້ນໃນປີ 2025 ທີ່ຜ່ານມາ. ມີອຸບັດຕິເຫດເກີດຂຶ້ນຢູ່ແຂວງໄຊຍະບູລີທັງໝົດ 236 ຄັ້ງ, ມີຜູ້ເສຍຊີວິດ 41 ຄົນ, ຍິງຫົກຄົນ, ມີພາຫະນະເປ່ເພ 413 ຄັນ, ບາດເຈັບ 475 ຄົນ. ຈາກນັ້ນ, ຜູ້ເຂົ້າຮ່ວມຍັງໄດ້ຮ່ວມຕັດແຖບຜ້າປ່ອຍໝາກປູມເປົ້າຂຶ້ນສູ່ຟ້າ ແລະ ເຂົ້າຮ່ວມຍ່າງເພື່ອສຸຂະພາບ ເປັນສັນຍະລັກໃຫ້ແກ່ງານດັ່ງກ່າວຕື່ມອີກດ້ວຍ. ພິທີໄດ້ຈັດຂຶ້ນໃນວັນທີ 8 ເມສາ 2026 ໂດຍການເຂົ້າຮ່ວມຂອງທ່ານນາງ ລີ ວົງລາວລີ ຫົວໜ້າອົງການໄອຍະການປະຊາຊົນສູງສຸດ, ມີບັນດາທ່ານຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຫົວໜ້າອົງການໄອຍະການທະຫານຂັ້ນສູງ, ບັນດາຫົວໜ້າຫ້ອງການ, ຫົວໜ້າກົມ, ສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການ ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. ໃນພິທີທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ພຸດທະວົງ ບົວລະພາ ຫົວໜ້າກົມຮ່ວມກັບຕ່າງປະເທດ ໄດ້ຕາງໜ້າໃຫ້ຄະນະພັກຄະນະນຳ, ບັນດາອົງການໄອຍະການປະຊາຊົນສູງສຸດ, ອົງການໄອຍະການທະຫານ, ອົງການໄອຍະການປະຊາຊົນທ້ອງຖິ່ນໃນຂອບເຂດທົ່ວປະເທດ ຂຶ້ນກ່າວຄຳອວຍພອນອັນປະເສີດໃຫ້ແກ່ທ່ານນາງ ລີ ວົງລາວລີ ພ້ອມດ້ວຍບັນດາທ່ານຄະນະພັກຄະນະນຳອົງການໄອຍະການປະຊາຊົນສູງສຸດ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກໃນຊີວິດສ່ວນຕົວ, ຄອບຄົວ, ສືບຕໍ່ນຳພາຊີ້ນຳໃນການປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງອົງການໄອຍະການປະຊາຊົນ ແລະ ອົງການໄອຍະການທະຫານໃຫ້ມີຄວາມເຕີບໃຫຍ່ເຂັ້ມແຂງ ຕາມທິດກ້າວໜ້າທັນສະໄໝເທື່ອລະກ້າວ. ໃນໂອກາດນີ້, ທ່ານນາງ ລີ ວົງລາວລີ ກໍໄດ້ກ່າວສະແດງຄວາມຂອບໃຈ ແລະ ຍ້ອງຍໍຊົມເຊີຍຕໍ່ຜົນສຳເລັດໃນການປະຕິບັດພາລະບົດບາດ, ສິດໜ້າທີ່ຂອງອົງການໄອຍະການປະຊາຊົນ ແລະ ອົງການໄອຍະການທະຫານໃນໄລຍະຜ່ານມາ. ພ້ອມນັ້ນ, ທ່ານຫົວໜ້າອົງການໄອຍະການປະຊາຊົນສູງສຸດ ຍັງໄດ້ໃຫ້ທິດຊີ້ນຳເຄື່ອນໄຫວວຽກງານໄອຍະການໃນຕໍ່ໜ້າ, ເປັນຕົ້ນແມ່ນ ສຸມໃສ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກອົງການໄອຍະການປະຊາຊົນສູງສຸດ ກໍຄື ແຜນພັດທະນາ 5 ປີ 2026 ຫາ 2030 ເຊິ່ງປະກອບມີຫົກແຜນງານ, 27 ໂຄງການ ແລະ 104 ກິດຈະກຳ ໃຫ້ເປັນອັນລະອຽດ ແລະ ມີແຜນດຳເນີນງານໃນການຈັດຕັ້ງປະຕິບັດຢ່າງຈະແຈ້ງ, ເອົາໃຈໃສ່, ຫັນເອົາວຽກງານອົງການໄອຍະການປະຊາຊົນສູ່ຄວາມກ້າວໜ້າ ແລະ ທັນສະໄໝເທື່ອລະກ້າວ. ເອົາໃຈໃສ່ຈັດຕັ້ງປະຕິບັດຂໍ້ແຂ່ງຂັນຮັກຊາດ ແລະ ພັດທະນາ ໂດຍຕິດພັນກັບຄຳຂວັນ ສາມມີ ສີ່ຮັບປະກັນ ຂອງອົງການໄອຍະການປະຊາຊົນ, ພ້ອມອວຍພອນໄຊອັນປະເສີດມາຍັງບັນດາທ່ານຄະນະພັກຄະນະນຳອົງການໄອຍະການປະຊາຊົນສູງສຸດ, ອົງການໄອຍະການທະຫານ ແລະ ອົງການໄອຍະການປະຊາຊົນທ້ອງຖິ່ນ, ພ້ອມດ້ວຍພະນັກງານລັດຖະກອນໃນຂອບເຂດທົ່ວປະເທດ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ປະສົບຜົນສຳເລັດໃນໜ້າທີ່ວຽກງານ ແລະ ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ.